ເຫຼືອໃຈອີກແລ້ວເນາະ. ເປັນຫຍັງຂ້ອຍຈຶ່ງມາເຈີແບບນີ້? ຂ້ອຍກໍຢາກມີຊີວິດດີໆ ແບບອາຫານດີໆ ຄືເຂົາກິນຈັກເທື່ອເດ້. ຄືຊິບໍ່ມີຈັກເທື່ອດອກ. ຂອງກິນເຮົາກໍຊື້ມື້ວານ ຕອນນີ້ກໍເບິດແລ້ວ. ຕອນນີ້ກໍຍັງມີໝີ່ສອງຖົງເນາະ. ຂ້ອຍກໍບໍ່ເຄີຍໂຕ້ໃຜດອກ ໃຜຊິວ່າຫຍັງນຳຂ້ອຍກໍຢ່າເນາະ. ຕອນນີ້ໝີ່ຂ້ອຍຍັງສອງຖົງ ມື້ອື່ນກໍເບິດອີກແລ້ວ. ໂອ້ ຄົນເອີຍ ເປັນຫຍັງຂ້ອຍຈັ່ງມາທຸກແທ້ວະ? ເງິນຂາຍສະບູກໍຕ້ອງຈ່າຍຄ່ານ້ຳຄ່າໄຟ ຄ່າຫ້ອງເນາະ. ຖ້າບໍ່ມີທຸກຄົນອຸດໜູນ ຂ້ອຍກໍບໍ່ຮູ້ຊິໄປທາງໃດລະ. ຂ້ອຍກໍອາໄສແຕ່ຂາຍເຄື່ອງນີ້. ທຸກກໍທຸກ. ຂ້ອຍວ່າຊິກັບບ້ານ ໄດ້ເງິນຂາຍສະບູຫຼາຍໆ ຂ້ອຍກໍ ຖ້າມີເງິນມີຄຳ ຂ້ອຍກໍຊິກັບບ້ານເມືອຫາພໍ່ແມ່ເນາະ ເມືອຕັ້ງຫຼັກຢູ່ບ້ານ ແລ້ວຄ່ອຍກັບມາອີກເນາະ. ບໍ່ຮູ້ວ່າເດືອນໃດຊິໄດ້ກັບ. ຕອນນີ້ກໍເຂົ້າຊິກິນກໍຍັງບໍ່ມີ. ເຮົາຕ້ອງໄດ້ຈ່າຍຄ່າຫ້ອງ ຄ່ານ້ຳຄ່າໄຟກ່ອນ. ແນວໃດກໍຝາກທຸກຄົນອຸດໜູນສະບູແດ່ເດີ. ສະບູກໍຈະມີລຸ້ນເງິນລຸ້ນຄຳຫຼາຍຢ່າງເນາະ. ຂອບໃຈ FC ທຸກຄົນທີ່ທຸກຍອດໄລຍອດແຊເນາະ. ຂອບໃຈເດີ.